ວິທີເຂົ້າໄປສຶກສາແຕ່ລະມີດຕິ້ງ ຂັ້ນຕອນແລກແມ່ນເຮົາຕ້ອງໄດ້ມີແອັບ Google Meet ກໍຄືໂຕນີ້ເນາະ. ຫຼັງຈາກທີ່ເຮົາໂຫຼດມາແລ້ວ ເຮົາກໍຕ້ອງໄດ້ໄປຕັ້ງອາໄລທຳໄມໃຫ້ມັນສຳເລັດເນາະ ກໍຄືເຊື່ອມຕໍ່ກັບ Gmail ຫຼືວ່າເຮົາບໍ່ເຊື່ອມຕໍ່ກໍໄດ້. ຫຼັງຈາກທີ່ເຮົາເຂົ້າມາແລ້ວ ກໍມາຈ້ຳບ່ອນເຂົ້າຮ່ວມນີ້ ແລ້ວມັນຈະມີໂຄດຂຶ້ນມາເນາະ ມັນຈະມີບ່ອນເຮົາໃສ່ ມັນຈະເປັນເລກລະຫັດຂອງແຕ່ລະມີດຕິ້ງເນາະ. ດຽວຂ້ອຍຈະໃສ່ມີດຕິ້ງຂອງຂ້ອຍ EVJEZKDMFG ແລ້ວກົດຖັດໄປເລີຍ. ແລ້ວເຮົາກໍປິດກ້ອງ ແລ້ວກໍປິດໄມ ແລ້ວກໍກົດເຂົ້າຮ່ວມ. ດຽວແປັບໜຶ່ງເນາະ ລືມບອກໂຕນີ້ ກໍຄືການໃຊ້ງານໂດຍບໍ່ມີບັນຊີ ກໍຄືໂຕນີ້ຂ້ອຍໃຊ້ງານໂດຍບໍ່ມີບັນຊີເນາະ ເຮົາກໍເຂົ້າໄດ້ຄືກັນ ຫຼືວ່າເຮົາຢາກປ່ຽນ ເອົາເປັນ ໃສ່ເປັນ Gmail ກໍໄດ້ ມັນຈະມີຊື່ຂຶ້ນມາໂດຍສະເພາະເນາະ ເປັນ Gmail ຂອງເຮົາ ຫຼືວ່າເຮົາບໍ່ຢາກໃສ່ເປັນ Gmail ເຮົາກໍໃສ່ໂດຍແບບບໍ່ມີບັນຊີກໍໄດ້ ເຫັນບໍ່? ເຮົາກົດເຂົ້າຮ່ວມໄປເລີຍ ແລ້ວມັນຈະມີຊື່ຂຶ້ນມາ ແລ້ວມັນຈະມີຊ່ອງໃຫ້ເຮົາໃສ່ຊື່ຂຶ້ນມາເນາະ ເຮົາກໍໃສ່ໄປເລີຍ ແລ້ວກົດເຂົ້າຮ່ວມ. ໂອເຄ ຖ້າວ່າມັນເດ້ງມາໜ້າຊ່ອງນີ້ເນາະ ແປວ່າເຮົາເຂົ້າສຳເລັດແລ້ວເນາະ ວິທີເຂົ້າມີດຕິ້ງ. ດຽວມາສັງເກດເບິ່ງບ່ອນສາມເມັດໂຕນີ້ເນາະ ເຫັນບໍ່? ຈ້ຳເຂົ້າໄປ ມັນຈະມີບ່ອນໃຫ້ເຮົາແຊຈໍ ໂຕນີ້ເລີຍ ຈ້ຳເຂົ້າໄປ ມັນຈະມີບ່ອນເຮົາແຊຈໍເນາະ ກົດໝາຍຕິກໂຕນີ້ ແລ້ວກົດຕໍ່ໄປ. ມັນຈະມີແອັບຂຶ້ນມາເນາະ ສົມມຸດວ່າເຮົາຢາກແຊແອັບນັ້ນ ເຮົາກໍຈ້ຳເຂົ້າໄປ. ແລ້ວບັດນີ້ເນາະ ເຮົາເຂົ້າໄປບ່ອນເກົ່າ ສາມເມັດໂຕນີ້ຄືເກົ່າເນາະ ມັນຈະມີບ່ອນໃຫ້ເຮົາຄອມເມັນ ເຫັນບໍ່? ຂໍ້ຄວາມໃນສາຍ ໂຕນີ້ຈະເປັນບ່ອນຄອມເມັນເນາະ. ສົມມຸດວ່າເຮົາເຂົ້າມີດຕິ້ງແລ້ວ ເຮົາຢາກຮູ້ຫຍັງຕ່າງໆ ເຮົາກໍພິມໄປ ຖ້າວ່າເຮົາບໍ່ຢາກເປີດໄມເນາະ ເຮົາພິມໄປ ໄປຖາມເຂົາເຈົ້າກໍໄດ້. ກໍປະມານນີ້ເນາະ ວິທີເຂົ້າໄປສຶກສາມີດຕິ້ງ ກໍເຮັດຕາມຄລິບນີ້ເລີຍ.